ໄດ້ຖວາຍຍວດຍານພາຫະນະອັນກວມປະສົບນິກອນ ກວມພຸດທະສາສະນິກະຊົນທຸກຄົນ. ເພາະນັ້ນການຖວາຍຕຽມຕັ່ງມ້ານັ່ງຫຍັງກໍແລ້ວແຕ່ ຂໍເພິ່ນຍາດໂຍມຢ່າປະໝາດ. ເຫັນຄູບາອາຈານມາຍົກເກົ້າອີ້ໃຫ້ ນັ້ນກໍຄືຖວາຍຍວດຍານແລ້ວເດ້. ຢ່າປະໝາດໃນການໃຫ້ທານຍວດຍານພາຫະນະ. ອັນນີ້ອານິສົງແຫ່ງການໃຫ້ທານຍວດຍານພາຫະນະ. ແລະ ຂໍອະນຸໂມທະນານຳຄະນະແມ່ຄົວຖວາຍເຂົ້ານ້ຳໂພຊະນາຫານແກ່ພະສົງມື້ໃຫຍ່ ກໍເປັນອານິສົງອັນສູງເຊັ່ນກັນ. ພະສີວະລີເຖລະທີ່ເກີດຂຶ້ນມາເປັນຜູ້ເລີດໃນລາບສັກກາລະມາກ ເພາະວ່າພະສີວະລີເຖລະເປັນຜູ້ໃຫ້ທານ. ໃນສະໄໝເປັນມະນຸດນ້ອຍ ເປັນເດັກນ້ອຍ ກໍໄດ້ຖວາຍທານແກ່ພະເຈົ້າພະສົງວັນລະອົງ ວັນລະອົງ ໃສ່ບາດບໍ່ຂາດ. ພໍໃຫຍ່ຂຶ້ນມາໄດ້ຮັບມໍລະດົກຈາກພໍ່ ຕອນອາຍຸ 1 ປີກໍຈະໄດ້ຮັບເງິນຈາກພໍ່ແມ່ 5 ກີບ 10 ກີບ ຄືສະໄໝເຮົາສະໄໝແຕ່ກີ້ ເພິ່ນກໍແບ່ງໃຫ້ທານ. ໃຫຍ່ຂຶ້ນມາອາຍຸ 10-20 ປີ ກໍໄດ້ຮັບຂຶ້ນມາ 100-200 ກີບ ເພິ່ນກໍແບ່ງໃຫ້ທານແກ່ພະເຈົ້າພະສົງວັນລະສອງອົງ ສາມອົງ ສີ່ອົງ ຂຶ້ນມາລຳດັບ ຈົນສຸດທ້າຍໄດ້ຮັບມໍລະດົກຈາກພໍ່ເປັນເສດຖີແທນພໍ່. ເມື່ອພໍ່ສິ້ນຊີວິດໄປແລ້ວ ກໍຖວາຍທານແກ່ພະເຈົ້າພະສົງ ມີພະປັດເຈກະພຸດທະເຈົ້າເປັນປະທານ ຖວາຍວັນລະ 100 ອົງ 200 ອົງ 500 ອົງເລື້ອຍໄປ. ພະສີວະລີເຖລະເກີດຂຶ້ນໃນຊາດພົບໃດ ຈຶ່ງເປັນຜູ້ມີໂພຄະຊັບມາກ ມີລາບສັກກາລະມາກ. ເມື່ອມາບວດໃນສາສະໜາຂອງພວກເຮົາ ຄືສາສະໜາຂອງພະສຳມາສຳພຸດທະເຈົ້າ, ເວລາພະສົງຈະອອກຈາລິກໄປບ່ອນໃດ ປະມານ 500 ອົງຂຶ້ນໄປ, ນອກເໜືອພຸດທະເຈົ້າບໍ່ໄປແລ້ວ ພະສີວະລີເຖລະຕ້ອງໄປແທນ. ເພາະເວລາສົ່ງໝູ່ໃຫຍ່ໄປຢ້ານອຶດຢາກ. ພະສີວະລີເຖລະໄປບ່ອນໃດນີ້ ຍາດໂຍມຈະມາໃສ່ບາດ. ຄັນຖ້າບໍ່ມີຍາດໂຍມມາໃສ່ບາດ ຫ່າງຈາກບ້ານຄົນ, ເທວະດາ ລຸກຂະເທວະດາ ພູມມະເທວະດາ ອາກາສະເທວະດາໃນສະຖານທີ່ນີ້ ພູມມະເທວະດາ ເທວະດາຢູ່ພື້ນແຜ່ນດິນ, ອາກາສະເທວະດາ ເທວະດາຢູ່ເທິງອາກາດ, ລຸກຂະເທວະດາ ເທວະດາຢູ່ຕາມຕົ້ນໄມ້ ຕ້ອງຫາອາຫານອັນເປັນທິບມາໃສ່ບາດໃຫ້ແກ່ພະເຈົ້າພະສົງ. ຖ້າເທວະດາອົງໃດບໍ່ລົງມາ ຫົວຕ້ອງແຕກອອກເປັນເຈັດສ່ຽງ. ອົງໃດ ພະລະອານິສົງບຸນຂອງເພິ່ນໄດ້ສະສົມຖວາຍທານ. ເພາະນັ້ນ ພໍ່ອອກແມ່ອອກຜູ້ໃດມາຖວາຍທານແກ່ພະເຈົ້າພະສົງ ຜູ້ປະພຶດວັດປະຕິບັດທຳ ເປັນບຸນອັນສູງສົ່ງ ເປັນພະລະອັນສູງສົ່ງ. ເຮົາໃຫ້ທານພະສົງຢູ່ບ້ານຢູ່ເຮືອນເຮົາ ບາງເທື່ອກໍສາມອົງ 10 ອົງ 11 ອົງ, ບາງເທື່ອກໍຍັງວຸ່ນວາຍວຸ່ນວາຍ ບໍ່ໄດ້ຮັກສາສິນ ບໍ່ໄດ້ສຳລວມກາຍ ວາຈາ ໃຈຊ້ຳ. ແຕ່ເຮົາມາຖວາຍແກ່ພະເຈົ້າພະສົງຜູ້ປະພຶດວັດປະຕິບັດທຳ ມີອານິສົງສູງໃນການໃຫ້ທານແກ່ບຸກຄະລິກະທານ ໃນສັງຄະທານຫ້າທີ່ກ່າວໄວ້ເມື່ອສາຍ. ເພາະນັ້ນຢ່າປະໝາດນະ, ແມ່ນວ່າບາງເທື່ອອາດຈະມີການບໍ່ສະບາຍໃຈໜ້ອຍໜຶ່ງ ແຕ່ກໍຢ່າຄ້ອຍໃຈນຳກັບຜົນທານທີ່ເຮົາເຮັດ. ໂອ້ຍ ກໍບໍ່ມາ ປີໜ້າມາມີຄົນຈົ່ມໃຫ້ ບໍ່ມາລະ ພະອະຕິວ່າອາຫານບໍ່ແຊບ ບໍ່ມາລະ ແມ່ອອກອັນນັ້ນກໍມາຍາກ ແຕ່ເຂົ້າປູ ເຮົາຢ່າໄປຈົ່ມ ເພາະມັນເປັນບຸນອັນສູງສົ່ງ ແລະ ເປັນມະຫາສັງຄະທານ ທານໃຫ້ແກ່ສົງຈຳນວນຫຼາຍນະ ເປັນໂອກາດຫາທານໄດ້ຍາກ. ບຸກຄົນບາງທ່ານບາງຄົນມີໂພຄະຊັບ ມີຖານະ ມີຍົດຖາບັນດາສັກ ຍັງບໍ່ມີໂອກາດໄດ້ມາທານແບບເຮົານີ້ ເພາະຊາດກ່ອນໆນັ້ນ ເຂົາເຈົ້າອາດຈະໄດ້ໃຫ້ທານແບບພວກເຮົາ ເຂົາຈຶ່ງເກີດມາເປັນເສດຖີ ມີຍົດຖາບັນດາສັກ. ບຸນເກົ່າເຂົາເຈົ້າໃຫ້ຜົນຊິເປັນເຊັ່ນນັ້ນ. ເຮົາເປັນຜູ້ມີບຸນນ້ອຍ ວາສະໜານ້ອຍ ຫຼື ບຸນລະດັບກາງ ເຮົາກໍມາເສີມຕໍ່ບຸນ ກໍ່ບຸນເຮົາໃຫ້ມັນສູງຂຶ້ນ ງອກງາມຂຶ້ນ ເປັນການໃຫ້ທານອັນປະເສີດ. ການໃຫ້ທານໃນລັກສະນະນີ້ ການຈະປະຕິບັດທຳໃນລັກສະນະນີ້ ຖ້າຄູບາອາຈານເຈົ້າຂອງສະຖານທີ່